ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງມີນາສາວຫຼວງພະບາງເດີທຸກຄົນເອີຍ. ສະບາຍດີກັນຕອນສວຍທຸກຄົນເນາະ. ຕອນນີ້ເປັນເວລາ 12 ໂມງ ກໍຄືພາກັນເຮັດວຽກອີ່ຫຍັງຮຽບຮ້ອຍທຸກຄົນເນາະ. ນັດກັນໄວ້ແຕ່ມື້ວານນີ້ວ່າມື້ນີ້ກໍຄື ມື້ນີ້ເປັນວັນສິນທຸກຄົນເນາະ. ນ້ຳກໍອາດຈະໃສໄດ້ໜ້ອຍໜຶ່ງ ເພາະວ່າຊິພາກັນລົງໄປຫຼິ້ນນ້ຳຊານທຸກຄົນເນາະ. ຕອນນີ້ກໍກຽມເຄື່ອງອີ່ຫຍັງໝົດແລ້ວ ພໍດີໄປຊື້ເຄື່ອງຢູ່ຕະຫຼາດມາທຸກຄົນ ບໍ່ໄດ້ເຮັດແນວກິນອີ່ຫຍັງຫຍຸ້ງຍາກເລີຍເນາະ ເພາະວ່າຄົນກໍບໍ່ຫຼາຍຫັ້ນນະ. ໄປກັບໝູ່ໆເລີຍທຸກຄົນ ປະມານຫ້າຫົກຄົນເນາະ ກໍເລີຍແບບ ແມ່ນ ໄປຊື້ປາຢູ່ຕະຫຼາດມາເມື່ອກີ້ທຸກຄົນ ເຂົາອີ່ດອກ ໂລປາຍເນາະ ໂລ 5 ໂລ 6 ຂີດ. ດຽວຊິພາກັນຂົນເຄື່ອງນີ້ລົງໄປທຸກຄົນເນາະ. ຕອນນີ້ກຽມເຄື່ອງແລ້ວໝົດລະ ໄປ ດຽວໄປເຈີກັນຢູ່ພຸ້ນ. ຂໍຫອບເຄື່ອງໄປກ່ອນ ເຄື່ອງກັນຫຼາຍເຕີບ ເຫາະໃສ່ລົດຈັກລົງໄປທຸກຄົນເນາະ ເພາະວ່າເອົາໄວ້ລົດຈັກໄວ້ເວລາເຮົາຊິເອົາເຄື່ອງເອົາຂອງອີ່ຫຍັງຫັ້ນນະ ດຽວຫອບເຄື່ອງໄປເອົາ. ໄປທຸກຄົນ ດຽວໄປເຈີກັນຢູ່ລຸ່ມ. ເຫາະເຄື່ອງລົງມາແລ້ວທຸກຄົນ ຕອນນີ້ຍັງບໍ່ມີໃຜມາຈັກຄົນເທື່ອເນາະ. ເຄື່ອງຂອງ ນ້ຳຍັງຂຸ້ນຢູ່ນະທຸກຄົນເອີຍ. ຄິດວ່ານ້ຳຊິໃສ ເພາະວ່າມື້ນີ້ເປັນວັນສິນ ນ້ຳຊິໃສ. ບໍ່ເຫັນ ນີ້ຈົກຢູ່ນີ້. ອ້າວ ຈົກໄດ້ຢູ່ນີ້ນະ ນີ້. ຄິດວ່ານ້ຳໃສແຮງ ແຕ່ວ່ານ້ຳຍັງບໍ່ຂຸ້ນໆທຸກຄົນ. ຂະໜາດມື້ນີ້ເປັນວັນສິນໃຫຍ່ເດ້ ມື້ນີ້ເປັນວັນສິນໃຫຍ່ 15 ຄ່ຳ ແຕ່ນ້ຳກໍຍັງຂຸ້ນແຮງ. ສຸກຄູກ້າລົງນ້ຳ ຄູກ້າ ປຽກເລີຍ. ຮູ້ສຶກວ່າບັນຍາກາດດີແຮງທຸກຄົນ ເຢັນໆເນາະ. ອັນນີ້ຕົ້ນຕານກໍ່ຖ່ານປະໄວ້. ເອົາບັກຫຸ່ງມາຕຳທຸກຄົນ ເອົາບັກຫຸ່ງມາຕຳ ແລ້ວກໍປີ້ງປາ ພັນປາ ເອົາແບບແນວງ່າຍໆ. ທຳອິດກໍວ່າຊິພາກັນເອົາໂຕເປັດມາເຮັດທຸກຄົນເນາະ ກິນເລືອດເປັດ ປີ້ງເປັດ ຮູ້ສຶກວ່າມັນໜ້າຈະດົນໄດ້ກິນນະ ກໍເລີຍຫາຫຍັງທີ່ແບບກິນງ່າຍໆມາເຮັດເລີຍ. ຮ້ອນແຮງທຸກຄົນເອີຍ ແຕ່ວ່າບັນຍາກາດຢູ່ນີ້ເຢັນ. ຖ້າສົມມຸດວ່າເອົາສາດອັນນີ້ມາປູໜ້ອຍນີ້ກໍຄືສະບາຍທຸກຄົນເນາະ ແຕ່ວ່າມາແຕ່ລະເທື່ອກໍຄືແບບຍັງສຽວໆຢູ່ ສຽວໆໂຕງູຂຽວຕອນທີ່ພີ່ອັນແນ່ມາ ຍັງສຽວຢູ່ເນາະ ເພາະວ່າຢູ່ຊື່ແລ້ວມັນໂດດອອກມາເລີຍທຸກຄົນ ມັນໂຕບັກໃຫຍ່ໆນະ. ມາຕັ້ງແຕ່ພ້ອມຕອນພີ່ອັນແນ່ມາທຸກຄົນເນາະ ແລ້ວກະບໍ່ທັນໄດ້ມາຈັກເທື່ອເລີຍ ຫາກະມາອີກເທື່ອນີ້ ເທື່ອທີສອງ ຕັ້ງແຕ່ພີ່ອັນແນ່ມາ ເທື່ອນີ້ເທື່ອທີໜຶ່ງ ແຕ່ພີ່ອັນແນ່ມາເນາະ. ໂອ້ຍ ເຢັນເລີຍ ເຢັນແລ້ວກໍຢາກນອນທຸກຄົນ ລົມພັດອ່ອຍໆ. ດຽວນ້ຳຕານກໍເຮົາກໍທານຫຍັງໄວ້ແລ້ວ ດຽວປູສາດລະກຽມເຄື່ອງກຽມຂອງໄວ້ທຸກຄົນເນາະ. ຕອນນີ້ກໍ 12 ໂມງ ຮູ້ສຶກເລີ່ມຊິຫິວເຂົ້າລະ. ກະ ມັນຂຸ້ນອັນນີ້ນະ ໂຕມັດຫຼາຍເດ້ເນາະ. ເອີ ເອົາມັນລົງນະ ຜັກມູນຄົນນະ. ເອີ ຕາຍ. ໂອ້ ເຂົາມີປາລ້າງໜ້າແມ່ນເນາະ ເຂົານ້ຳໃສໆຊີ້ເນາະ. ດຳໄດ້ບໍ່ເພິ່ນ ຄັນນ້ຳໃສຊີ້ນະ? ຮະ ໃສວະນີ້ນະ. ບໍ່ ຄັນຮູ້ວ່ານ້ຳໃສນີ້ນະ ດຳຊິໄດ້ປາບໍ່? ແຊບເລີຍເນາະ ເຮົາມາປີ້ງໃໝ່ ໆ ປີ້ງກັບຕຳບັກຫຸ່ງ ມັນໆໄດ້ປານະ. ກໍມັກກິນຢູ່ ແຕ່ບໍ່ມັກກິນຂີ້ມັນ ຂົມ. ມີໄຂ່ໄດ້ແຊບ ແມ່ນຜູ້ໃດ ລ້ຽງງົວເດ້. ເອີ ແມ່ນ ເອີ ແມ່ຕົວນັ້ນນະ. ເຄື່ອງຂອງຂອງເຮົາ. ອໍ ເຂົ້າປຸ້ນເຮົານີ້ຫຼາຍແຮງກວ່ານີ້ນະ. ກິນໃຫ້ໝົດເດີ. ເຮົາກໍກັບຕຳບັກຫຸ່ງ ເນາະ ຕຳບັກຫຸ່ງ ມີແຕ່ເຮົາແມ່ນບໍ່? ນະ ປ້າ ຊື້ເຂົ້າປຸ້ນມາໂລໜຶ່ງທຸກຄົນ. ເອີ ເຫັດຂາວ ເຫັດຂາວລະບໍ່? ບັດເມືອຈັ່ງເກັບ. ຫຼາຍວ່າຫັ້ນ. ເອົາໃສ່ແກງເນາະ ໃສ່ແກງເນາະ ຄືຊິ ບໍ່ ໄປປືດເອົາ ຄືແບບເອື້ອຍໄປປືດມາຢູ່ ເກັບວ່າບ້ານເມືອລະຈຶ່ງເກັບໄປ ເກັບໄປໃສ່ອັນ ເຮົາກໍໄປຊື້ແບບເປັບຊີມາກິນເລີຍເນາະ ຢາກຕ້ອງເຮົາກິນເບຍເອົາ. ກໍຍັງບໍ່ລືມຊື້ນ້ຳມາຢູ່ນະ ກິນເບຍເອົາ ຊື້ ເປັບຊີບໍ່ໄດ້ເມົາ ແພກ ບໍ່ ເຕີຊື້ແບບ ບໍ່ ອັນເຕີຊື້ເປັບຊີມາເອົາ. ບໍ່ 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 ຊື້ເປັບຊີມາແລ້ວບໍ່ມີໃຜກິນເບຍ ຊື້ນ້ຳແດງຕາຍ ເປັບຊີອັນຕຸກໃຫຍ່ມັນພຸ້ນຫວາ. ບໍ່ ບໍ່ຊື້. ດຽວຕຽມເຄື່ອງໃຫ້ທຸກຄົນ ມາເທື່ອລະຄົນ ເທື່ອລະຄົນຢູ່. ຮູ້ສຶກຢາກກິນເຂົ້າແລ້ວນີ້ນະ 12 ໂມງປາຍແລ້ວນີ້. ຕຳບັກຫຸ່ງ ທຸກຄົນ ວ່າຊິອັນ ຊື້ສະຫຼັດເນາະ ແຕ່ວ່າສະຫຼັດແບບໂຄດແພງເລີຍຢູ່ລອງຊາຍນະ ໂລໜຶ່ງ 50 ພັນ. ມີນາໄປສັ່ງເບິ່ງ ຫົວໜຶ່ງໄດ້ປະມານ 3 ຂີດນີ້ແຫຼະ ເພາະວ່າເຂົາເຈົ້າລ້າງແລ້ວແບບມັນປຽກນ້ຳຫຍັງແດ່ຫັ້ນນະ. ເຂົາລ້າງແຄ່ນີ້ຫວາ? ໂລໜຶ່ງ 50 ພັນວ່າຊັ້ນ. ເບິ່ງໄດ້ ຊິລ້າງ ຫົວໜຶ່ງໄດ້ 3 ຂີດປາຍ. ລ້າງໄວ້ ເອົາຂີ້ເຂີມມາຢູ່ 18,000 17 18,000 ກໍເລີຍວ່າເອົາຜັກອັນ ກໍເລີຍວ່າເອົາອັນກະຫຼ່ຳມາເອົາຊະ ຂອບຄຸນ. ແຈ່ວ ອັນນີ້ຮອດດອກນີ້ບໍ່ໄປເອົາແຈ່ວກັນຕິ? ມາກິນອັນ ເອົາວະ ເຂົ້າປຸ້ນນະ. ນີ້ລົດເຮົາກໍມີກະແຈ ທ່ານກໍເອົາໄປແລ້ວແມ. ລົດເຈົ້າອະ? ບໍ່ ອັນ ເຂົ້າປຸ້ນບີມາແຊນເລີຍ. ອັນນັ້ນນະ ເອົາຢູ່ບໍ່ແຈ່ວ? ເອົາ ກັບເອົາເລກທີ່ມາແດ່ ເພິ່ນຈະເອົາປາໄປໃສ່. ຂີ້ເຂີຍັດມາເລີຍອາຈານ ເອົາຂີ້ເຂີຍັດມາພ້ອມເລີຍ. ເອີ ເອົານີ້ກໍໄດ້ ເອົາໄປ ດຽວກຽມເຄື່ອງກຽມຂອງເອົາທຸກຄົນ ຖ້າເບິ່ງຕອນເຮັດກັນ. ມາ ເກືອເດ້ ເກືອພໍຢູ່. ອູ້ ກໍຄິດວ່າຊອກເກັດຊິດອກ ຕົກໃຈໝົດ. ອູ້ ສາມກໍເອົາມາແຕ່ອັນດຽວຫັ້ນເນາະ. ເອີ ຍັດໃສ່ເລີຍ ແລ້ວຄ່ອຍເອື້ອ ຫອມໃສ່ເອົາໄປລ້າງເອົາເດ້. ບໍ່ ເອົາເກືອພຶກໆໃສ່ເອົາມີນະ. ພຶກເລີຍ ເຜົາເລີຍ ພຶກໆລະຂ້າງເລີຍ ກໍພຶກເຜົາເລີຍ. ແຕ່ວ່າຈະເອົາສາມມາໃສ່ນີ້ຕອນນີ້ ອັນນີ້ກໍໄດ້ປະ ປະຕູ ອັນເອົາອັນນັ້ນມາປີນ. ໂອ້ ລາວເອົາເນາະ ເພື່ອຊິໄດ້ກິນ ມີລົມມີຫຍັງ ເຈັບທ້ອງເວີຍ. ຝົນຊິມາເດ້ນະ ມັນເອົາຈັ່ງຊີ້ນະ ກຽມລົດ. ນີ້ ນີ້ ຜ້າປູນີ້ນະ ນີ້ ຢ່າງ ວ້າຍ ຢ່ານະ ຢ່ານະ. ຊົງຄືຊິຝົນອີ່ຫຼີທຸກຄົນ ເຂົາເຈົ້າວ່າຝົນຊິຕົກ ກໍເຫັນນະຢູ່ຫວ່າງ ເຫັນແຕ່ແກ້ມຕາ. ງຶດຂະໜາດເລີຍ ຈັບກ້ອງຕ້ອງແບບຕ້ອງໄດ້ບອກ ຕ້ອງໄດ້ຊີ້ມືເອົາ. ບໍ່ໄດ້ກໍໄປນະ ຕາຍລະ. ຖ່າຍຄລິບໃຫ້ນ້ອງຕຸກຕັ້ງແຕ່ຕອນເຮັດຢູທູບມາໃໝ່ທຸກຄົນ ທຳອິດເລີຍ ຖ່າຍຄລິບຫັ້ນນະ ບໍ່ເຫັນໜ້າມີນາຈັກຕອນ. ນີ້ສຳຄັນ ຕາຍລະ. ອັນນີ້ ເພາະອ້າຍນ້ອງເປັນຢູທູບເບີບໍ່ນະ ກໍຍັງຈັບກ້ອງ ກໍຍັງວ່າປານວ່າແມ່ນຢູ່. ເອົານ້ຳຕານເກືອເດ້. ແຕ່ວ່າຝົນຊິຕົກຮອດວັນທີ 30 ນະ ແຕ່ວ່າຖ້າເບິ່ງດູ ຍັງບໍ່ມີຝົນຈັກເມັດເທື່ອທຸກຄົນເອີຍ. ເຮົາຜູ້ດຽວມານັ່ງສະໜັກ. ໂອ້ ປາໂຕນ້ອຍ ເວລາເຮັດມັນປາເອີ້ນວ່າມັກໂຕໃຫຍ່ໆ ກໍມັນຈະມີເນື້ອຫຼາຍ. ວ່າແຕ່ສ່ຳນີ້ພໍດີກິນກໍ ນ້ອຍພຸ້ນ. ແມ່ນ. ໂອ້ ເຈັບອັນກະເພາະແໜ້ນຂຶ້ນເອິກຢູ່ນະ ຫຍັງຫວາ ເປັນກິນເປັບຊີໃສ່ຫວາ. ກິນແລ້ວເດ້ ກິນບໍ່ໄດ້ກິນເຫຼົ້າເດ້ ຊື້ ເຕັງບໍ່ໄດ້ກິນເປັບຊີ ແບບວ່າເຕັງກິນເປັບຊີ. ມາ ຈັບສາມໂຕເລີຍ. ໂອ້ ທຸກຄົນ ຄຶດຮອດປີ້ງປາລ້າງນ້ຳເດ້ ດຽວນີ້ເນາະ. ໂອ້ ປີ້ງປາລ້າງນ້ຳກັບຕຳຫຸ່ງຊິສົດໆ ຈັ່ງຊີ້ນະ. ຄັກເນາະ ພໍລະ ພໍລະ. ໂອ້ ນ້ຳຂຸ້ນ ນ້ຳບໍ່ໃສ່ຈັກມືເລີຍ. ປານ້ຳຊານ ຄົນໄປຫາປາປະ ກິນປາປະໄວ້ທຸກຄົນ. ດຽວໄປລ້າງມືລ້າງອັນນັ້ນກ່ອນ ຖ້າປາສຸກແລ້ວກໍກຽມຕຳຫຸ່ງແລ້ວກໍໂດຍ. ແລ້ວທຸກຄົນ ຮອດດອກ ໂລ ຕາຍ ອັນນີ້ກໍສຽບເນາະ ຕາຍເນາະ ເດີ. ຫອມແຮມ ຊື້ຂະໜົມ ອັນນີ້ ເດ້ ຊິອອກມາລະ ມາກິນເປັນບ່ວງ ເວົ້າປະມາດເຂົາຫຼາຍ ເຂົາກໍຊິອອກມາລະຫັ້ນນະ. ສູ້ເດ້ ເອີ ຊື້ທິຊູເດ້ ນ້ຳຊອກຕຸກ ນີ້ ໂອ້ ສຸກກະໄດ້ນີ້ນະ ປາທີ່ມາເດີ. ປາສຸກແລ້ວທີ່ມາແນ່ ກິນປາໄດ້ນີ້ ນີ້ ແຕ່ແຊບຂະໜາດທຸກຄົນເລີຍ. ຍັງຖາມຊື້ເຄື່ອງຊື້ຂອງຢູ່. ຜູ້ທຸກຄົນຮູ້ສຶກວ່າຝົນຊິຕົກອີ່ຫຼີມື້ນີ້ນະ ຄົນເບິ່ງ ບົດໝົດເລີຍ. ໂອ້ຍ ຖິ່ນ ລາວເຮັດໄຮ່ຢູ່ຫັ້ນກໍແຕ່ລະປີນະ ແຕ່ວ່າກ້ອນຫີນຫຼາຍໆແຮງ. ປູກຢາງເອົາເດີ. ໂອ້ ປູກກໍໄດ້ຢູ່ ປູກຄັນໆໄປເລີຍ. ແຕ່ວ່າມັນກໍຊິບໍ່ຄ່ອຍງາມຕິເນາະທຸກຄົນ ເພາະວ່າມັນມີຫີນຫຼາຍ. ໂອ້ຍ ຕອນນີ້ມີນາຮູ້ສຶກເຈັບທ້ອງແຮງຂະໜາດໂຕນີ້ນະ. ບໍ່ຮູ້ເປັນຫຍັງ ຄືເຈັບທ້ອງປາກໆເລີຍ. ເພິ່ນກໍຈະຈູດໄຮ່ໝົດເລີຍທຸກຄົນ ຮ້ອນໆ ນ້ຳບໍ່ຂຸ້ນໆນະ. ຄັນນ້ຳໃສນີ້ດຳປານີ້ໄດ້ປາແນ່ເນາະທຸກຄົນ ເພາະວ່າມີນາຮູ້ສຶກວ່າຢາກກິນປີ້ງປາລ້າງນ້ຳຕົວນີ້. ກຳລັງຊິນຳມາອີກສອງຄົນເນາະທຸກຄົນເນາະ ຫ້າຫົກຄົນນີ້ແຫຼະ. ໄປ ດຽວຖ້າຕົວປາສຸກແລ້ວກໍດຽວກຽມເຄື່ອງຕຳບັກຫຸ່ງ ແລ້ວກໍປີ້ງຮອດດອກທຸກຄົນເນາະ ແລ້ວກໍພໍດີໝູ່ມາແລ້ວກໍດຽວກິນເລີຍ. ປີ້ງຮອດດອກ ເຈັບກະເພາະແຮງເນາະ ຮູ້ສຶກຄືວ່າຢາກກິນເຂົ້າເລີຍ ເປັນນຳອັນກິນເປັບຊີໃສ່ນຳ ບໍ່ໄດ້ກິນເຂົ້າ. ອູ້ ຕົວວ່າຝົນຕົກບໍ່ຕາຍຕົວວ່າ. ລ້າງໜຶ່ງບໍ່? ປິດໄໝ? ປິດແລ້ວ. ໄມ້ໄວ້ກ່ອນ. ໂອ້ ເຈັບ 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 ເຈັບ. ພໍດີແລ້ວໄດ໋ນີ້. ຢູ່ປີ້ງ ກອບແລ້ວກໍແຊບ. ເວລາມັກແບບແຫ້ງໆ ເບັງຕອນອັນ ສະໄໝຢູ່ບ້ານ ເອົາອອກດອກກັບໄປ ເບັງ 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 ເສດແລ້ວກິນແບບຮ້ອນໆເລີຍ. ຍາມໜາວ. ຕອນເອື້ອຍອັນເຮັດເຄື່ອງຂາຍຢູ່ອັນນັ້ນນະ ຕອນມັນເຮັດເຄື່ອງຂາຍຢູ່ບ້ານນະທຸກຄົນ ຂາຍເຄື່ອງອັນ ຂາຍປີ້ງຂາຍດອກຢູ່ຫັ້ນລະ ປີ້ງກໍແບບຮູ້ສຶກວ່າໜ້າຈະບໍ່ໄດ້ກຳໄລເລີຍ ປີ້ງອັນໃດເປັນຕາແຊບແລ້ວກໍກິນຊີ້ນະ ຫົວຂະໜາດ. ໂອ້ ສຸດລະ ສຸດລະນີ້ນະ ພີ່ນີ້ທາງນີ້ ຈະແຊບຂະໜາດ. ໂອ້ ລົມເຢັນມາແລ້ວທຸກຄົນ ຝົນໜ້າຈະຕົກອີ່ຫຼີ ເບິ່ງນີ້ ໄຟໜ້າຈະ ຝົນໜ້າຈະຫ່ຳເລີຍນີ້. ຖ້າປາສຸດ ຄົນປີ້ງດອກດຽວ ຖ້າໝູ່ມາແລ້ວກໍກິນເຂົ້າເລີຍ ຕຳບັກຫຸ່ງກິນເຂົ້າເລີຍ ຖ້າຕຳບັກຫຸ່ງໄດ້ແຕ່ເລີຍ ໂຕຕຳກໍໄດ້ເດ້ ໝູ່ຍັງບໍ່ໄດ້ຍອງເລີຍ ຍອງຕົວເອງເລີຍ. ສຸດລະ ສຸດລະນີ້ ລະວັງມັນຫົດເດີຈານ. ນີ້ ຫົດຊິບໍ່ຫົດ ເບິ່ງນີ້ ຢ້ານແຕ່ຊິໄໝ້ ເບິ່ງນີ້ ຮ້ອນເນາະ ບໍ່ເປັນຫຍັງດອກ. ມາຕະລຸງ ໄປຕະລຸງ ມາຕະລຸງປະລານພຸ້ນແຫຼະ ມາແລ້ວ ຕົວໃດຊິຮອດເນາະ ສອງຄົນນັ້ນນະ. ໄປໃສ? ກິນຢູ່ປະມານ 3 4 ໂມງເຊົ້າ. ໄປໆ ທຸກຄົນ ປີ້ງຮອດດອກສຸກກ່ອນ ໃກ້ຊິໄດ້ກິນແລ້ວ ແຕ່ວ່າປານີ້ສຸກລະ ປານີ້ນະ ຖ້າແຕ່ໝູ່ມາແລ້ວກໍຕຳຫຸ່ງກິນ ຈຳໄດ້ທຸກຄົນເອີຍ. ຖ້າຈົນເມື່ອຍ ຖ້າອະໄລນະ ຖ້າຕັ້ງແຕ່ 11 ໂມງພຸ້ນນະ ດຽວນີ້ 1 ໂມງປາຍລະ ບ່າຍໂມງ 1 ໂມງລະ. ໂຊຝີມື ຄືບໍ່ເຄີຍກິນຕາຍຕຳມັນບັກຫຸ່ງຈັກເທື່ອ ຕາຍ ຕາຍແຊບໆເດີ. ປາຄົກຊິພໍຢູ່ຫວາ? ບໍ່ພໍ ຊາວເອົາ ເນາະ ຊາວ ຊາວເນາະ ຊາວໃສ່ສາມ ຊາວໃສ່ໃສ ສາມຫັ້ນຫວາ? ໃສ່ບໍ່ ນີ້ ໃສ່ທຸກຢ່າງນີ້ກໍໄດ້ ຖອກໃສ່ທຸກຢ່າງນີ້ລະ. ອັນນັ້ນເອົາຄັນໆຫັ້ນນະ. ເອີຍ ມັນບໍ່ແຊບ ຊາວ ຊາວ ເອົາຜັກໃສ່ນີ້ເລີຍ. ຊາວ ເອົາມືຊາວອະ. ບໍ່ ແລ້ວມືຊຸບໃສ່ທຸກຢ່າງ. ວ່າຢ່າມາລັກກິນເດີ ຄູກາເດີ. ເອົາມາພີ້ແມ່. ໄປຍິງດອກ ໄປຍິງດອກ. ລ້ຽວມາ ລ້ຽວໄປເຫັນແຕ່ອັນນັ້ນ. ໂອ້ ບັນຍາກາດດີແທ້ວະ ບົດຂະໜາດທຸກຄົນເອີຍ ບົດຄັກນະ ຟ້າບົດຟ້າເອີຍ. ຢ່ານຳກົດລະກອບ. ນີ້ ເຂົາຕ້ອງແບບນີ້ ເອົາແບບມັນເບັງໆເລີຍນະ. ກອບເບິ່ງໃຫ້ແດ່ເດີ ກອບເດີ. ພໍແລ້ວ. ຊີ້ແລ້ວ ແຫຼະ ໂອ້ ພຸ້ນນະ ເຈັບນີ້ແໜ້ນຂະໜາດເລີຍ. ເວລາມາກິນຮອດດອກນີ້ແບບ ເວລາໄປຕັ້ງແຄມຫັ້ນນະ ຕັ້ງແຄມແຄມປິງອັນກາງເຕັນນອນ. ເວົ້າມາກັບປີນີ້ຍັງບໍ່ໄດ້ໄປຈັກບ້ານເດີ ປີກາຍຫັ້ນ ວ່າຊິໄປນະ ວ່າຊິໄປເຮັດໄກ່ອົບເຟືອງ ຈົນໝົດປີທຸກຄົນ. ເຟສບຸກເດີ. ສອງຄົນເນາະ ເຮົາຂີ່ສອງຄົນເຂົ້າ ເຮົາຂີ່ໄປທາງໜ້າ. ເຮົາຢາກໄປຢູ່ ຂີ່ໄປກ່ອນທາງໜ້າ. ເຮົາຢາກເອົາລົດໄປຢູ່ກະຢ້ານ ຂີ່ໄປກ່ອນທາງໜ້າ. ບໍ່ມີເງິນຕິດໂຕຈັກຄົນເບິ່ງຫັ້ນນະ ລົດເມຍໝົດ ນ້ຳມັນໝົດແລ້ວ ບໍ່ໄດ້ຊ່ອຍເດ້. ເຮົາໄປກ່ອນເລີຍເນາະ ໄປກ່ອນເລີຍ. ໝູ່ຫຼາຍກະແທ້ແມ່ ແບບນ້ຳມັນໝົດ ມີແຕ່ມາຊ່ອຍເຂົາເອີຍ. ເອົາໝູ່ຕຳຫຼວດຢູ່ຫັ້ນເດ້. ກໍມັນບໍ່ມີໝາກເລັ່ນຫວາ? ເອົາມີໜາໝາກເລັ່ນເຮົາ ໝາກກະໄລ່ບໍ່ມີ. ໝົດແລ້ວ ຍັງວ່າມັນເນົ່າ ເຂົາເອົາຖິ້ມແລ້ວເດ້. ໂອ້ ກໍມີບໍ່? ມີຫຍັງຊິບໍ່ເວົ້າ ກໍເວົ້າແຕ່ຕອນນັ້ນ. ເພື່ອນມັນຕ້ອງມີນະ. ລືມໄປແລ້ວ ລືມກ່ອນ. ໄປເອົາ ໄປເອົາ ກໍໄປເອົາໃຫ້ກູແດ່ ໄປ. ບໍ່ມີເລີຍ. ໂອ້ໂຫ ເອີ ພຸ້ງມາກະຕາຍແລ້ວນະ. ກອບ ກອບ ບັກກະໄລ່ນະ. ສຸກລະ ຕາຍບັກກະໄລ່. ເອົາ ເອົາໝາກແກ້ມກ່ອນເດ້. ສຸກແຕ່ຊອກອັນຫັ້ນແຫຼະ ຕົວບໍ່ສຸກຢ່າເອົາອອກເດ້. ເອົາໝາກແກ້ມກ່ອນເດ້. ເປັນຜີເປົ່າເດ້. ຮ້ອນໃສ່ເລີຍ ຮ້ອນຊິ. ມັກຫ້າງລະກະລອງມຶງເຂົ້າໄປ. ມາແລ້ວ. ໃຊ້ບັ້ງໄຟ. ເອີ ບັ້ງໄຟເຮັດອັນຢູ່ເຮືອນໄອ້ເຕີນເດ້. ເຂົາບໍ່ຈຸດ. ກອບເບິ່ງໄດ້ແມ່. ເຮັດບັ້ງນ້ອຍຢູ່ບໍ່ຈຸດເດ້ ໄມ້ສວນຢາງ. ເອົາລາດເອົາ. 1 ໂມງປາຍເລີຍ. ອອກມາແລ້ວບໍ່? ໃກ້ຊິຮອດແລ້ວ. ເຂົ້າໃຈບໍ່ຄຳວ່າໃກ້ຊິຮອດ? ໃກ້ຊິຮອດແລ້ວ ຍັງໂທມາຖາມຢູ່ ຊິເອົາຫຍັງແດ່. ໃກ້ຊິຮອດຕະຫຼາດແລ້ວ. ວ່າຊະໄດ້ ອັນນັ້ນກະໄດ້. ເຮີ້ຍ ງາມ ງາມກໍມາ. ບໍ່ຕ້ອງລາດແມ່ ຕານ ມັນຊິໄປແຊບ ເອົານ້ຳກິນໄປລາດນະ. ເພິ່ນເອົາກ້ອນໃສ່ໃຫ້ແດ່ ບໍ່ຕ້ອງລ້າງ ແມ່ຈ້ຳເອົາ ມັນອັນນັ້ນ ນ້ຳຈິ້ມໃສ່ລາດແລ້ວມັນ ວ່າຊັ້ນ ລາດໄດ້ກ່ອນ ນະ ນະ ກະທິ ບໍ່ມາຈັກເທື່ອ ນີ້ກິນໝົດລະ ບໍ່ມາຈັກເທື່ອ ເອົາມາກິນໝົດລະ ກອບເປັນຜູ້ໃດປ້ອນນະ ກອບ ກອບ ເອົາເຂົ້າມາໜ້ອຍໜຶ່ງ ກິນຕຳເພິ່ນອັນນີ້ນະ ຕຳຫອມແດງ ກໍຄືບໍ່ໄດ້ເບິ່ງຫອມຈາກບ້ານ ມັນມີຄົນບໍ່ຢູ່ ເອົ້າ ຜົມສີດຳເນາະ ກໍຜົມສີແດງ ປາຈົນຊິໄໝ້ແຮມປາລະ ປາຊິແຮມປາລະ ທຸກຄົນເອີຍ ຍັງບໍ່ມາປານນີ້ ຄືໄປທ້າແລ້ວໄດ໋ນີ້ນະ ຫິວເຂົ້າແລ້ວໄດ໋ ຈະນັ້ນກໍຂຸດຈີນາອີກຈັກໜ້ອຍເນາະ ໃກ້ແລ້ວ ຍາມຂຸດຈີນາ ຍັງບໍ່ຮອດເນາະ ຮອດມາແລ້ວທຸກຄົນ ນິກຫວາ ພິກຕ້ອນ ພິກຕ້ອນ ແລ້ວມັກເລ່ນແລ້ວບໍ່ນະ ເລ່ນກັນແຫຼະ ແບບສົດນະ ຕັ້ງກ້ອງອີກ ໂອ້ ມັນເປັນການສະແດງ ແຕ່ບໍ່ໄດ້ ຢ່າເພີ ນ້ອງຊິໄປລັກສາເດີມື້ນີ້ ໃສ່ບໍ່ໄດ້ ໃສ່ປາ ບໍ່ ເຮົາກໍໃຫ້ມັນເຢັນກ່ອນລະຫວາ ເອົາອອກມາກ່ອນນະ ຈະເສຍອອກ ໃສ່ໃຫ້ມັນເຢັນ ບໍ່ວ່າໃສ່ປາ ມັນກໍຈະຫຸດໄປຮູ້ ໄດ້ຫຸດ ໄດ້ຫຸດວ່າໃສ່ປານະ ຈັບໃສ່ເມື່ອກີ້ນະ ເອົາຂ້າງ ເອົາຂ້າງ ເອົາອອກເນາະ ເອົາອອກ ເປັນຫຍັງບໍ່ຄ່ອຍ ໄໝ້ແລ້ວກໍຕົວປານີ້ນະ ເອົາ ຮ້ອງເພງຢູ່ບ້ານດູ ຊອກຫາຕູ້ຢູ່ ໄໝ້ແລ້ວເດ້ນີ້ ເຂົາເຈົ້າວ່າກິນ 12 ຄັນ ຢາກເອົາຂອງທຸກຄົນ ຢາກໃຫ້ມັນເຢັນແລ້ວກໍຈັ່ງເອົາໃສ່ເອົາ ຮ້ອນແຮງນະ ຄືໝົດເດີ ອາຫານເຮົາສູງ ອັນເຄັມ ກອບຄືເລີຍ ຕ້ອງຕຳລະວ່າຕາຍ ເອົາໃນບ້ານ ຕົວນີ້ມັນຄິວ 12 ເອັດ Bluetooth mode. ຄິວ 12 ເອັດ ທີ່ຂອງນະເຄີຍ ແລ້ວໃຜມາ ປານທ່ານາງເອກ ບໍ່ ຝາກເປີດແຮງເດີ ພາກັນໄປທາສີເຮືອນເນາະ ຝາກເປີດ ແລະ ອັນນ້ຳມັນລົດນີ້ເບິດ ມາບໍ່ໄດ້ ນ້ຳມັນລົດເບິດ ຂີ່ລົດໃຫ້ນ້ຳມັນລົດເບິດ ບໍ່ ເພາະວ່າເຂັມບໍ່ຖືກ ເອີ ຄັນນີ້ ໂອ້ ຄັນເປັນຈັ່ງຊີ້ຊິບອກເດີ ຄັນຂອງ ໄປມ້າງຖັງປ່ຽນເກຍນ້ຳມັນໃໝ່ ຄັນຢາກໄດ້ເກຍນ້ຳມັນແລ້ວມາຊື້ຂອງກູເລີຍ ກູຊື້ຖັງໃໝ່ແລ້ວກູເອົາຖັງເກົ່າອອກເກຍນ້ຳມັນ ວ່າແທ້ໄດ໋ ຂອງວີໂກ້ນີ້ນະ ພໍ່ເຮົາກໍຊິໄປແປງບໍ່ ເອີ ກໍບອກຄັນຢາກໄດ້ເກຍນ້ຳມັນແລ້ວມາຊື້ໄວ້ເດີ ໄອ້ນີ້ ໄອ້ຊື້ຖັງໃໝ່ ວ່າແທ້ໄດ້ບໍ່ຕົວະໄດ໋ ໄດ້ມັນບໍ່ຢາກເຕະນະ ເຫັນມັນເປັນ ເອົ້າ ຖອມ ລ້າງບໍ່ ລ້າງໄດ້ບໍ່ ໄດ້ແຕ່ຕາດຫວາ ເອີ ມື້ຄືນນີ້ກໍໃສ່ ສຸກແລ້ວ ໂອ້ ຊິເອົາອອກບໍ່ໄດ້ນີ້ ຟັງມັນເຢັນກ່ອນ ບີບຫຼັງ ນີ້ນະ ຟັງມັນເຢັນໜ້ອຍໜຶ່ງ ຕານ ຕິດເລີຍ ໂອ້ ຕິດເລີຍ ຄືບໍ່ ເດີ ຄືທິຊຊູມາຢູ່ ເລັກໃຫ້ເຮົາອັນ ທິຊຊູ ຕຳມື້ນັ້ນກໍຊິໄດ້ກິນເຂົ້າຢູ່ເດີ ເອົາລົງມາຕິດເລັກມານີ້ເດີ ທິຊຊູຕົວໃດກໍໄດ້ ຕຳລະ ເບິ່ງດູ ໃຫ້ຢູ່ບໍ່ ພັກເບິດລະ ອັນນີ້ນ້ຳໝໍ້ເຂົາ ເຂົາບໍ່ໃຫ້ຈູດ ເຂົາບໍ່ໃຫ້ຈູດເດັດຂາດ ເອົາ ຊອຍໆ ສີກໍໄດ້ ຊອຍໆ ເລີຍນະ ຜູ້ໃດຊິເອົາ ຜູ້ໃດຊິເອົາໄປ ມີແຕ່ຄົນກຳລັງ ແລ້ວຜູ້ໃດຊິເອົາໄປ ໄປພໍດີກິນເຂົ້າສວຍທຸກຄົນ ອັນນີ້ຜູ້ໃດ ຮູ້ແຫຼະ ຜູ້ໃດເອົາໃຫ້ບັ້ງໄຟຜູ້ໃດ ໂຍ່ ໂຍ່ ຕຳກໍຕຳນຳດຽວ ມາຫາ ເອົາເຮີ້ຍ ເຮີ້ຍ ນີ້ລະບໍ່ອາຍອະ ປີໜ້າກໍຈັ່ງເອົາໄປ ຈຶ່ງຈູດຢູ່ບ້ານໂຕລະບໍ່ ຍັງຊິໄດ້ເຄາະອອກຫັ້ນນະ ບໍ່ ບໍ່ຖືກນ້ຳຈັກ ມື້ນັ້ນກໍບໍ່ມາຈູດ ມັນອັນນັ້ນ ບໍ່ໄດ້ຖືກ ມັນບັ້ງໄຟມັນຕອກແລ້ວມັນແຕກນະ ດຽວເອົາເກັບ ບັ້ງມັນແຕກນະ ອັນນີ້ມັນແຮມນະ ໄດ້ກິນຂຸດ ໂອ້ ກໍເອົາໄມ້ຄຳພີທໍກະຕຸ້ນນີ້ ເກັບກະເພາະ ມີແຕ່ແກະ ສາວມາແຕ່ ສາວມາແຕ່ໃສນໍ ມາແຕ່ຊຳຂອນເຈົ້າ ມາໂສດບໍ່ ໂສດ ໂສດຕອນຜົວບໍ່ຢູ່ແມ່ນບໍ່ ເຂົາສະແດງເດີມື້ນີ້ ຍິ້ມໆ ໃຫ້ຮູ້ວ່າ ໜຶ່ງ ໜຶ່ງ ສອງ ສາມ ເອົາຈອດ ສົ່ງລວດແທນ ສົ່ງລວດ ຈອດ ຈອດ ເອີ ຍັງປິວກ່ອນ ໂອ້ ເຈັບກະເພາະນີ້ ຖ້າສອງຄົນນີ້ບໍ່ມາຈັກເທື່ອ ຢາກເຫັນເຮົາຢູ່ໃຕ້ຄອມເມັນຢູ່ຢູທູບ ຄືຊິເຄັມບໍ່ ບໍ່ເຄັມຕິ ແຕ່ວ່າປາແດກບໍ່ ສາວທຸກຄົນ ຄົກບໍ່ພໍນະ ຄົກນ້ອຍໂພດ ໂອ້ ເຢັນເນາະ ເບິ່ງແກ່ນເບິ່ງ ເຢັນຂະໜາດ ກອບ ໄອ້ຕົ້ມ ຈືດ ມື້ຄືນພາກັນຕົ້ມສອງ ເຈັບ ເຈັບຫົວໃຈ ຊິມ ຊິມ ນອນຕື່ນ 10 ໂມງ 10 ໂມງ ຈາງ ນີ້ແຫຼະ ທີ່ເຄັມເນາະ ມັນຕື່ນຍາກ ໃສ່ອີກຫວາ ໝາກນາວອີກເນາະ ບໍ່ນົວ ໝາກນາວອີກເນາະ ໄປ ຂຶ້ນມາອີກ ພາລາດໃຕ້ ເຂັມໄດ໋ ທໍ່ສະແທວວ່າ ບໍ່ບັງຮູ້ກັນນະ ເອົາເຍາະດຽວ ໃສ່ຜັກ ພາກັນໃສ່ໄປ ເອົາຖ້ວຍໃສ່ ໃສ່ປາ ບໍ່ໃສ່ນ້ຳແຈ່ວ ບໍ່ເສີເຂົາອີກຈົດ ໂອ້ ຮອນລັອກ ຮອນລັອກ ເຮົາລືມຮອນລັອກເລີຍ ໂອ້ ໄມ້ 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 ເກືອບໄໝ້ທຸກຄົນເອີຍ ນີ້ ຕົວນີ້ນີ້ມີນາແບບຢາກປີ້ງໃຫ້ມັນເປ້ງໆ ມີນາມັກກິນແບບແຫ້ງ ເອົາມາ ບໍ່ນົວເນາະ ນົວຊິອີກ ນ້ຳຕານໄດ້ແລ້ວເນາະ ໄດ້ລະ ຄັນໂຊນເລີຍ ເຈັບກະເພາະເລີຍນີ້ນະ ໂອ້ ເຈັບ ມີກະເພາະນີ້ຄືຂຶ້ນຫົວໃຈໄປຊະນະ ນີ້ກິນເປັບຊີຊະຫວາ 40 ປາຍ ປາຍເທົ່າໃດ 49 ວ່າຕິ 47 48 ນີ້ແຫຼະ ຮອດກໍເວີຍ ເປັນຄົນສູງເດ້ ມັນແໜ້ນເດ້ ເປັນຄົນແໜ້ນ ກະດູກໃຫຍ່ ຊີມໄໝ? ຊີມຕະຫຼອດໃຫ້ອີ່ມກໍ ນ້ຳຕານ ລືມຊື້ເປັບຊີລະ ອູ້ ເກືອບເກືອ ຖ່າຍຄລິບຈະສົ່ງເຂົ້າ ເກືອບເອົາເກືອໃສ່ ເບິ່ງແມ່ ອັນເຫັນອັນ ກໍເລີຍວ່າຊິເວົ້າຫຍັງ ອຸດສ່າຫັນກ້ອງໄປຫາແມ່ເຈົ້ານັ້ນ ມີແຕ່ອັນຜູ້ກອງ ຜູ້ເຖົ້າຜູ້ແກ່ ໃສ່ເລີຍ ບໍ່ເດີບໍ່ ບ່ອນເຂົາເຈົ້າມີຜັກກູດແດງຫຼາຍ ຜັກກູດງອງນ້ອຍໆຫັ້ນຫວາ ກູດແດງກໍເດ້ ຕົວນີ້ເມືອກໆ ບໍ່ມີ ຜັກກູດແດງບໍ່ເຫັນເລີຍ ຜັກກູດຕົວນີ້ແຫຼະ ແຕ່ມັນແມ່ນສີແດງນະ ບໍ່ຮູ້ ຢ່າແຊບເດີມື ເອີຍ ຊິວໆ ເອົາອັນນັ້ນອອກເດີ ຮອດດອກ ຮອດດອກ ເຢ້ ຊິໄດ້ກິນລະ ບໍ່ ໃສ່ນ້ຳຈິ້ມ ໃສ່ນ້ຳແຈ່ວ ຈະແຊບເນາະ ແຄ່ໄປອັນນັ້ນແມ່ ທາງເຮືອມີ ບໍ່ຮູ້ ຕາຍ ຊົ່ວຊິໄດ້ມານີ້ ຊົ່ວຊິໄດ້ມານີ້ ນັບແຕ່ 9 ໂມງ 10 ໂມງ ຫາກໍມາຕອນ 1 ໂມງເຄິ່ງນີ້ ໄປທ່າເຮືອບໍ່ແມ່ນ 4 ໂມງແລງ ບໍ່ໄດ້ໄປຫັ້ນນະ ພວກກໍໄປ 4 ໂມງແລງຄັກໃດ ໄປ 4 ໂມງແລງໄປລະກິນຈັກໂມງ ມີໄຟ ມີຟືນມີໄຟຊັ້ນບໍ 4 ໂມງແລງ 5 ໂມງລະກັບ ເຂົາໄປ 3 ໂມງ ໄປ 4 ໂມງແລງ 5 ໂມງກັບບໍ ແກ້ເບຍມັນກໍຍ່ອງກັນເປີດຕູ້ ທີ່ໜ້າເນາະ ທີ່ໜ້າຍັງໄປເນາະ ບໍ່ ເລື່ອງຂອງໂຕນັ້ນນະ ໄປ ບໍ່ໄປນຳຄົນພວກໂສດ ເຂົາບໍ່ໄປກັບ ເຈີ ໄປ ໄປທຸກຄົນ ດຽວໄປກິນກັນ ເຢ້ ໄດ້ເວລາກິນເຂົ້າແທ້ໆລະບັດນີ້ ແຊບເນາະ ແຊບຈ້ະ ກິນກັນ ຜູ້ເດີສ່ວນເອົາຂອງໄທ ບັກນັກ ໄປເຂົ້າໄປເຮັດນຳ ຊື້ເອົາລະບໍ່ ຕອກຊ່ວຍຫວາ ຄັບ ຊື້ແມ່ບັງ 300,000 ຄັບ ບໍ່ໃຫ້ເລີຍ ຄັບ ບັງ 300,000 500,000 ໃຫ້ບ້ານນີ້ 300,000 ແລ້ວກູເອົາ 250,000 ກູໃຫ້ມຶງ 50,000 ເອົ້າ ຈະໄປຊື້ເອົາແມ່ ເຈີ ເກຍກະໂລໜຶ່ງເດີ ໃສ່ບໍ່ມີຫອມປອງ 250,000 ເກຍໂລເຄິ່ງເດ້ ເອີ ຊື້ເດີ ໂລຊະ ຫອມລັບເອົາຢູ່ເຮືອນ ຢູ່ຊິເດີ ມາໃນຮ້ານກະເກົ້າປາຍພັນ ຢູ່ຊິເດີ ກູຖາມແມ່ ສັ່ງມາ ສັ່ງແມ່ບັກນາງ ເອົາບ່ວງ ບ່ວງຄືວ່າເອົາມາ ນາງສັ່ງຫັ້ນໂລໜຶ່ງ 150,000 ນະ ກູຊື້ຕໍ່ມາ ບ້ານເຮົາບໍ່ມີຂາຍຫລອ ເອົາບ່ວງຕັກນ້ຳແຈ່ວ ມີ ບ້ານນອກ ເອື້ອ ມັນໂລເຄິ່ງກໍ ເອົາໄປພຸ້ນ ມີແຕ່ຢູ່ພຸ້ນ ເພາະວ່າມັນບໍ່ມີບ່ອນໄປ ເອົາໃຫ້ຂ້ອຍແດ່ ຕັກນ້ຳແຈ່ວ ສັ່ງເອົາຢູ່ໃສ ວຽງ ກອບໜຶ່ງ ລະກໍຊື້ມາແຕ່ວຽງ ບ່ວງ ຊອກຊື້ຍາກ ຕະກີ້ເຮົາຕຳກໍມີນະເນາະ ຮ້ານຕຸເກີດເຮົາຊື້ມາເນາະ ຮ້ານຕຸເກີດ ຮ້ານຕູ້ ຮ້ານຕູ້ ຮ້ານຊື້ມາ ບໍ່ມີ ຮ້ານຊື້ ເຄີຍມີ ກໍຕຳກໍບໍ່ເຄີຍ ນີ້ແຫຼະ ມັນຕາບອດທອງ ໄດ້ໂທຫາອີ່ແມ່ບໍ່ ບໍ່ມາ ບໍ່ເຫັນເຂົາຢູ່ເຮືອນ ບໍ່ເຫັນ ບໍ່ແມ່ນວ່າໄປວຽກ ເຂົາຢູ່ອັນ ບ່ອນອັນ ໄປວຽກ ເຈົ້າທີ່ ໄປວຽກ ໄປທີ່ ຂ້າກໍຖ້າຊິຫຍັງ ຢູ່ ໂອ້ ກິນອັນນີ້ໃສ່ລະຄືບໍ່ ລົງ ກິນເຂົ້າ ມັນເຕີບກິນແລ້ວເນາະ ມັນກໍບໍ່ໄດ້ຢາກຫຍັງ ແຕ່ມັນຄືເຈັບ ທີ່ມັນຄື ຕານນະ ເອົານ້ຳກ້ອນໜຶ່ງ ວັນທີ 30 ທັງເຂົາເລີຍ ອຸ້ຍ ໄປໃສຕິ ທັງລ້ານແປດ ເນາະ ຮະ ວັນທີ 30 ເດີໄປໃສ ບັດເອົາໃຫ້ເພິ່ນເຫລອ ເ ຂັມມາຕັ້ງນີ້ ນອກໃນ ບໍ່ຫວານ ບໍ່ຫາທາງນອກ ຕຳບັກຫຸ່ງ ຫາທາງນອກ ປະມານຖັງປາຍ ຖັງປາຍ ເຫຼືອຖັງໜຶ່ງ. ຢ່າຊິ ແຈ່ວອ່ອນນະ ໃສ່ຮອງພື້ນແລ້ວກໍ ໃສ່ຂີ້ ງ່າຍໆກັນ ລົງ ຄືແມ່ຈາງຫອຍຄົນ ເຮົາບໍ່ຂາວເຮັດບໍ່ຄື ເຮົາຄົນດຳໄປເຮັດສີນັ້ນ ເຮົາບໍ່ຄືເຮົາ ມັນຕ້ອງດຳໆ ຄົນຜິວຂາວຜິວໃສເຮັດງາມ ກອບ ຈຳມາເອື້ອຍຈະກອບ ຕັກຫຼາຍວະ ເນາະ ຕາກໄຮ່ຕາກຝົນເນາະ ລຳເຮັດຜັກຊີຫຼືວ່າ ມັນຈະປຶກເອົາ ເພາະຫຼາຍນະ ເຂົາຈະມີຜົນ ລະກິນນ້ຳດື່ມ ມັນຈັກເປັນຫຍັງ ຈັກຫຍໍ້ກິນ ເຮົາອື່ນບໍ່ຕ້ອງອາບນ້ຳກ່ອນນະ ຈັກຫຼາຍ ມັນກໍ ບໍ່ແມ່ນເດີ ໂດດນີ້ ມຶງວ່າກູເວົ້າອັນເດີ ມັນຈະເອົາຄວາມຈິງມາເວົ້າຫຼິ້ນມັນວ່າ ອ້າຍຈັນດາລາ ອ້າຍຮັກເລີຍ ເຮັດກັນຊິເວົ້າຢູ່ ກູເວົ້າຄື ຫ ຍັບມາພີ້ແມ ກອບ ອ້າຍຕົວເລັກກອບ ນີ້ ໄປ ຄິວຍົກເດ້ ໄປເບິ່ງນ້ອງຊາຍມັນກ່ອນ ບໍ່ ກູບໍ່ມີນ້ອງເດ້ ຄືມອຈົນບໍ່ໄດ້ແມ່ນີ້ ໄມ່ເຈົ້າ ກູນ້ອງ ກູລູກສາວດຽວ ເອົ້າ ເຈົ້າຊິວ ເຈົ້າຊິວ ເຈົ້າຊິວນະ ເດ້ ຫາຮຽນ ບໍ່ຄ່ອຍມີນ້ຳ ເອົາເທົ່າໃດວະ ເຈົ້າເປັນນ້ອງອັນ ເວີຍ ຄົນ ເຈົ້າເປັນນ້ອງສາວບໍ່ ເຈົ້ານ້ອງສາວຊິວ ຜູ້ໜຶ່ງພຸ້ນເນາະ ຟັງ ເປັນພັນ ເຈົ້າຄິດວ່າເຂົາວ່າເບິ່ງເຂົາຍ່ອງກັນເທົ່າໃດ ຕອນຊ່ວຍກໍກິນ ຕອນແລກກໍໄປຫາເງິນ ແຕ່ວ່າເຂົາເຮັດໄດ້ຫົກຄົນກໍໄດ້ ມັນໄວ້ ບໍ່ ບໍ່ໄດ້ ນ້ຳປາລົມຫວາ ເຖົ້າຜູ້ແກ່ນີ້ ມັນເອົາກຳມື້ອື່ນນະ ໂອ້ ຍັງອີກສີ່ຫ້າມື້ເນາະ ວັນຈັນ ມື້ດຽວວັນຈັນ ມື້ອື່ນກໍວັນທິດ ທັນຢູ່ເນາະ ທັນໄດ້ມາຈັກຄືນເລີຍ ຈາວຫຍັງຄືກ່ຽວແທ້ ຊື້ກຳປັ່ນມາເດ້ ຢ່າເອົາຜັກ ແລງບໍ່ ແລງບໍ່ ບໍ່ ເຊີ ມື້ແລງມຶງເຂົ້າຫາກູສາຍການກົບ ບໍ່ ເອົາເກັບອຶ່ງ ກູຍັງວ່າຊິຫາທາງໄປການກົບການຂຽດນີ້ນະ ເພາະພາໄປເກັບອຶ່ງຢູ່ຜາແຊດ ກິນເຂົ້າກ່ອນທຸກຄົນ ມື້ຄືນເລີຍບໍ່ ຄືນເລີຍ ກັບຂຶ້ນມາເທິງເຮືອນກ່ອນທຸກຄົນເອີຍ ບໍ່ໄຫວແຮງ ຮູ້ສຶກເຈັບກະເພາະແຮງເລີຍເນາະ ເພາະວ່າຕັ້ງແຕ່ຕອນລົງໄປ ມີນາກຳລັງເລີ່ມເຈັບແລ້ວ ບັດນີ້ລະ ມີນາບໍ່ໄດ້ກິນເຂົ້າທຸກຄົນເນາະ ແລ້ວມີນາບັງເອີນທຸກຄົນໄປກິນເປັບຊີໃສ່ນະ ກະເພາະກຳເລີບເລີຍທຸກຄົນ ເຈັບ ເຈັບຕົວນີ້ນະ ນີ້ມັນເຈັບແລ້ວມັນແໜ້ນຂຶ້ນທຸກຄົນ ນີ້ມັນເຈັບນີ້ແລ້ວມັນແໜ້ນຂຶ້ນມານີ້ ຕົວນີ້ແບບໂຄດເຈັບເລີຍ ແບບມັນຈຸກຢູ່ທາງເທິງນີ້ນະ ແມ່ເລີຍມາຫາຢາກິນ ແຕ່ບໍ່ມີອັນຢາພວກນ້ຳມັນທີ່ຫຍັງຊິກິນໄດ້ ແມ່ເລີຍວ່າເອົາຢາຕົວນີ້ມາຫຍ້ຳກິນເບິ່ງທຸກຄົນເນາະ ບໍ່ຮູ້ວ່າມັນລົດຊາດເປັນແນວໃດ ບູລາເຈວ ປູຣາເຈວ ເຈັບແຮງເລີຍທຸກຄົນ ບໍ່ເຄີຍເຈັບແບບ ເກີດມາຊະ ບໍ່ເຄີຍເຈັບກະເພາະແບບນີ້ຈັກເທື່ອທຸກຄົນ ຫາກໍມາເຄີຍເປັນແບບວ່າມັນເຈັບແລ້ວແບບມັນຈຸກຂຶ້ນເທິງນີ້ນະ ຮູ້ສຶກກິນຫຍັງບໍ່ໄດ້ເລີຍມື້ກີ້ນີ້ທຸກຄົນ ກິນອັນນັ້ນໄປປະມານສາມສີ່ຄຳນີ້ແຫຼະທຸກຄົນ ກິນພັນປາໄປໜ້ອຍໜຶ່ງເນາະ ແລ້ວກໍມີນາໄປຫຍິບມາເລີຍ ກິນພັນປາກັບກິນອັນຮອດດອກຫັ້ນນະ ກິນໄສ້ກອກຫັ້ນນະ ແລ້ວຮູ້ສຶກແບບເຈັບຂຶ້ນມາແຮງ ທີ່ນັ່ງຢູ່ຫັ້ນກໍແບບນັ່ງບໍ່ໄດ້ທຸກຄົນ ແບບມັນນັ່ງແລ້ວມັນຈຸກຢູ່ຫັ້ນນະ ແຕ່ວ່າຂຶ້ນມາເທິງເຮືອນກໍມາຊອກຢາກິນພັກຜ່ອນກ່ອນ ຮ້ອນອີກທຸກຄົນເອີຍ ຮ້ອນກໍຮ້ອນ ບໍ່ເຄີຍເປັນແບບນີ້ຈັກເທື່ອນະ ຄິດວ່າເປັນນຳມັນຢາກກິນເຂົ້າບໍ່ ວ່າຫິວເຂົ້າ ກິນເຂົ້າໃສ່ກໍຍັງບໍ່ເຊົາທຸກຄົນ ກິນເຂົ້າກິນນ້ຳໃສ່ກໍບໍ່ເຊົາ ກໍເລີຍວ່າຂຶ້ນມາຊອກຢາກິນຊະ ເພາະຊິນອນຫັ້ນກໍນອນບໍ່ໄດ້ທຸກຄົນເນາະ ບໍ່ມີບ່ອນນອນ ບໍ່ເຄີຍເປັນແບບນີ້ຈັກເທື່ອ ກໍມາເຈັບກະເພາະອອກມາທຸກຄົນນີ້ ປ້າ ມົດບັກຫຼາຍພຸ້ນນະ ກັດມີນານະ ມົດຢູ່ອັນບ່ອນປູສາດນ້ຳສາດຫັ້ນນະ ວ່າຊິກິນຄັກໆ ວ່າຊັ້ນທຸກຄົນ ວ່າຢາກກິນພັນປາ ບໍ່ໄດ້ກິນພັນປາດົນເນາະ ວ່າຢາກກິນພັນປາ ກິນຕຳບັກຫຸ່ງອີ່ຫຍັງແຊບໆ ວ່າຊັ້ນ ບັນຍາກາດກຳລັງໄດ້ທຸກຄົນ ຟ້າກໍແບບເລີ່ມບົດມາ ກຳລັງເລີ່ມລົມມາເຢັນໆລະ ບັງເອີນມາເຈັບກະເພາະ ໄດ້ກິນຮອດດອກໄປຕອນທຳອິດໜ້ອຍໜຶ່ງທຸກຄົນ ແລ້ວກໍມາກິນອັນຫັ້ນ ວ່າຊິກິນເຂົ້າກິນຫຍັງມັນຄັກໆ ວ່າຊັ້ນ ເສຍເຟລໝົດເລີຍອະ ກິນຫຍັງນຳເຂົາເຈົ້າກໍບໍ່ໄດ້ ກໍເລີຍວ່າຂຶ້ນມາເທິງຊະ ຄືວ່ານັ່ງພັກຜ່ອນຈັກໜ້ອຍແລ້ວມັນຊິເຊົາ ແຕ່ກໍຍັງບໍ່ຍອມເຊົາທຸກຄົນ ບໍ່ເຄີຍເປັນແບບນີ້ຈັກເທື່ອ ກໍຍັງແບບມາເຈັບກະເພາະທຸກຄົນເນາະ ຄົນບໍ່ເຄີຍເຈັບກະເພາະກໍມາເປັນ ບໍ່ແມ່ນ ມື້ເຊົ້າມີນາກໍຫາກິນເຂົ້າຫວ່າງ 9 ໂມງທຸກຄົນເນາະ ມີນາຫາກໍກິນເຂົ້າ ກິນເຂົ້າກິນນ້ຳ ແລ້ວກໍໄປເລາະຕະຫຼາດໄປຊື້ເຄື່ອງແປັບດຽວນັ້ນນະ 12 ໂມງ 1 ໂມງ ກິນເຂົ້າເມື່ອກີ້ເນາະ ຕອນ 1 ໂມງເຄິ່ງ 2 ໂມງຫຍັງ ແລ້ວກໍຮູ້ສຶກເຈັບທ້ອງແຮງ ເຈັບຈຸກບ່ອນນີ້ເລີຍທຸກຄົນ ເຈັບແຮງເລີຍຕອນນີ້. ຕອນນີ້ກໍຍັງເຈັບຢູ່ ແຕ່ວ່າກໍໄຄໄດ້ໜ້ອຍໜຶ່ງລະທຸກຄົນ. ເຂົ້າໄປໃນເຮືອນແລ້ວແບບຮ້ອນໆ ຢາກເລີຍອອກມານັ່ງຢູ່ພີ້ ອອກມານັ່ງຢູ່ພີ້ຈັກໜ້ອຍ ກິນຢາເຂົາຈັກໜ້ອຍແລ້ວຈັ່ງພັກຜ່ອນ. ບໍ່ມີໃຜຢູ່ເຮືອນເລີຍ ພໍ່ສົມສັກເຂົ້າໄປນາ ສ່ວນໄທເກີກໍຄືຢູ່ນາກັບພໍ່ສົມສັກ ຄືແມ່ຄູນອອກໄປນອກເນາະ. ນ້ຳຕານກໍຢູ່ລຸ່ມພຸ້ນ ມີແຕ່ມີນາຂຶ້ນມາເທິງນີ້ ແຕ່ວ່າອາກາດມັນຮ້ອນແຮງທຸກຄົນ ເພາະວ່າເຂົາເຈົ້າວ່າຝົນຊິຕົກໜັກເນາະ ແຕ່ບໍ່ຮູ້ວ່າຊິຕົກຫຼືບໍ່ ຖ້າຂອງຕັ້ງແຕ່ເຊົ້າພຸ້ນນະ. ກໍວ່າຊິໂທຊວນໄອ້ຕຸ້ຍມາຢູ່ທຸກຄົນນະ ແຕ່ວ່າໄອ້ຕຸ້ຍໜ້າຈະບໍ່ວ່າງ ໜ້າຈະເຮັດອັນນັ້ນຢູ່ ໜ້າຈະກຳລັງກຽມອັນນັ້ນ ແດງມາເລີຍ. ມາ ດຽວຂໍຕົວໄປກິນຢາພັກຜ່ອນກ່ອນເດີທຸກຄົນ. ແລະ ສຳລັບຄລິບນີ້ມີນາຊິໄດ້ຂໍຕົວລາໄປກ່ອນລະ. ຈັ່ງໃດກໍຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປແດ່ເດີ. ແລະ ສຳລັບຄລິບນີ້ຂໍຕົວລາໄປກ່ອນ ເຈີກັນຄລິບໜ້າ ສະບາຍດີ ບາຍບາຍ.